ຢູ່ລາວມີສິດສ້າງລາຍໄດ້ໄດ້ແລ້ວ ຄືກະແມ່ນຄວາມເນາະ ຄືຢູ່ລາວຈະມີສິດສ້າງລາຍໄດ້ຢູ່ສອງຊ່ອງທາງເນາະທຸກຄົນ. ໜຶ່ງກະຄືລາຍໄດ້ຈາກດາວ ດາວນີ້ຕ້ອງມີຄົນສົ່ງໃຫ້ເຮົາຫັ້ນນະ ຖ້າໄດ້ຄົບດາວ 100 ດວງ ເຮົາຈຶ່ງຈະໄດ້ເງິນ 1 ຫຼຽນເນາະ. ຄືຂ້ອຍສ້າງເພຈມານີ້ປີໜຶ່ງແລ້ວເນາະ ດາວຂ້ອຍຍັງບໍ່ຮອດ 100 ດວງຊ້ຳ. ແລະກະລາຍໄດ້ສ່ວນທີສອງກະຄືຈະມາຈາກໂບນັດເນາະ ໂບນັດນີ້ກະຄືເຮົາລົງຮູບພາບ ແລະກະລົງວິດີໂອ. ຮູບພາບນີ້ຖ້າມີຄົນເບິ່ງ ແບບເຮົາລົງຮູບໜຶ່ງຫັ້ນນະ ມັນເຂົ້າເຖິງຄົນປະມານ 4-5 ໝື່ນຄົນ ມັນຈຶ່ງຈະສາມາດໄດ້ 1 ຫຼຽນເນາະ. ແລະກະຈະມີຈາກວິດີໂອ ໂບນັດກະໄດ້ຈາກວິດີໂອນຳເນາະ. ຂ້ອຍລົງວິດີໂອໄປຕອນນັ້ນມີຄົນເບິ່ງປະມານແສນກວ່າຄົນນີ້ແຫຼະ ປະມານ 120,000 ຄົນນີ້ແຫຼະ ມັນບໍ່ໄດ້ຮອດ 1 ຫຼຽນຊ້ຳເນາະ. ກະຄືຢູ່ລາວຫັ້ນນະ ຈະມີສອງຢ່າງນີ້ແຫຼະທີ່ມັນເຮັດສ້າງເງິນໄດ້ຈາກເພຈຫັ້ນນະເນາະ. ເຮົາແທບຊິບໍ່ໄດ້ຫຍັງເລີຍຫັ້ນນະ. ຫຼາຍຄົນກະຍັງສົງໄສຢູ່ວ່າສາວພອນລາວຄືເຮັດໄດ້ ລາວຄືໄດ້ເງິນຫັ້ນນະ. ຄືຖ້າເຮົາເກັ່ງພໍຫັ້ນນະ ບໍ່ວ່າຈະເປັນສາວພອນ ຫຼືວ່າສາວຫຍັງກະແລ້ວແຕ່ເນາະ ຖ້າເຮົາເກັ່ງ ຖ້າມີຄວາມສາມາດພໍຫັ້ນນະ ງານມັນຈະເຂົ້າມາຫາເຮົາເອງເນາະ. ບໍ່ວ່າເຮົາຈະໄດ້ຈາກການຣີວິວສິນຄ້າ ຫຼືວ່າເຮົາອາດຈະໃສ່ການຂາຍເຄື່ອງຕ່າງໆຫັ້ນແຫຼະ ບໍ່ວ່າເຮົາຈະເຮັດຫຍັງກະແລ້ວແຕ່ເນາະ ຖ້າເຮົາມີຄົນຮູ້ຈັກນະ ລາຍໄດ້ມັນຈະເຂົ້າມາຫາເຮົາແບບອັດຕະໂນມັດເລີຍ ແຕ່ຖ້າເຮົາເກັ່ງພໍຫັ້ນນະ.